ທະຫານຕຳຫຼວດມີຫຼາຍ ວ່າມາເຖິງປັດຈຸບັນນີ້ ໂຮງຮຽນຂອງພວກເຮົາມີຈຳນວນຄູອາຈານທັງໝົດ ໂຮງຮຽນພັນຊຳນີ້ເນາະ ແມ່ນມີ 82 ຄົນ ສຳລັບຄູອາຈານ ແລະກະນັກຮຽນທັງໝົດມີ 1776 ຄົນ ແລະສະມາຊິກຊາວໜຸ່ມມີ 714 ຄົນ ແລະຫ້ອງຮຽນທັງໝົດແບ່ງເປັນ 33 ຫ້ອງຮຽນ ນັບແຕ່ ມ.1 ເຖິງ ມ.7 ແລະບາງຫ້ອງນີ້ກໍມີ 50 ຄົນ ຈົນຕະຫຼອດຮອດຫ້ອງທີ່ສູງສຸດກໍມີ 60 ຄົນເນາະ ຖືວ່າຫຼາຍສົມຄວນ. ແລະສຳລັບໝວດໂຮງຮຽນປະຖົມເນາະ ທີ່ໄດ້ເຂົ້າມາຮ່ວມໃນພິທີຕ້ອນຮັບເຮົາມື້ນີ້ ກໍມີຢູ່ສາມໝວດໂຮງຮຽນ ກໍມີຢູ່ 40 ຄົນເນາະ ສຳລັບຄູອາຈານ ແລະຊາວໜຸ່ມມີຢູ່ 24 ຄົນ. ກ່ຽວກັບສະພາບດ້ານຈຳນວນຄົນເນາະ ແລະສະພາບຂໍ້ສະດວກ ແລະຂໍ້ຫຍຸ້ງຍາກ ໂດຍສະເພາະແມ່ນຄູອາຈານຢູ່ໃນເມືອງຊຳເໜືອ. ພວກເຮົາຄູອາຈານຢູ່ໃນເມືອງຊຳເໜືອກໍມີຫຼາຍເນາະ ມີຫຼາຍຄົນ ຄູນັກຮຽນກໍມີຫຼາຍ ແຕ່ວ່າເວົ້າເຈາະຈົງມາແມ່ນໂຮງຮຽນພັນຊຳຂອງເຮົານີ້ ຄວາມສະດວກກໍມີຢູ່ເນາະ ເຊັ່ນວ່າໂຮງຮຽນຕັ້ງຢູ່ໃຈກາງຂອງເທດສະບານເມືອງຊຳເໜືອ ແຂວງຫົວພັນ ແລະກໍຄູອາຈານທີ່ໄດ້ມາສິດສອນ ແມ່ນລ້ວນແຕ່ຮຽນຈົບຫຼັກສູດຄູມາແຕ່ວິທະຍາໄລຄູຂ້າງໄຄ ແລະຫວຽດນາມ ແລະກະລົງໂລກ ແລະກະແຫ່ງອື່ນໆເນາະ ຫຼວງພະບາງ ລ້ວນແລ້ວແຕ່ຮຽນຈົບມາ.